ອນນັ້ນຍັງທັນໄດ້ໃຊ້ເງິນອັນນັ້ນຢູ່ເດ້ ມາລາວທຳອິດນີ້ເທົ່າໃດວະ 50 ກີບ ເງິນ 100 ກີບ ແລ້ວກໍ 50 ກີບ 50 ກີບນີ້ກໍຍັງທັນໄດ້ໃຊ້ຢູ່ເດ້ ຕອນເຮົາມາປີທຳອິດ ປີໃສເນາະ ປະມານປີ 1995 96 ນີ້ແຫຼະ ມາທຳອິດເລີຍ. ກໍມີແຕ່ຜູ້ງາມໆດອກ ແຕ່ວ່າຫາກມາເຫັນເພິ່ນນີ້ ສະພັດຄືວ່າຢາກງາມກວ່າໝູ່ເດ້ ເມຍເຮົານີ້ພີ່ນ້ອງເອີຍ. ກໍໃຫ້ພໍ່ໃຫ້ແມ່ຢູ່ພຸ້ນແຫຼະ ມາແຕ່ບຸລີລຳ ແລ້ວຂ້າມແມ່ນ້ຳໂຂງມາສູ່ຂໍເພິ່ນກັບເງິນ 500,000 ຕອນນັ້ນ ນາຍບ້ານມາເຮັດບົດບັນທຶກໃຫ້. ຝົນຕົກອີກແລ້ວພີ່ນ້ອງເອີຍ ສອງມື້ຊ້ອນລະ ພຸ້ນນະ ຟ້າຍັງຄຶ້ມໆ ມືດໆ ຢູ່ເລີຍ. ໃນຕອນນີ້ກໍຍັງບໍ່ທັນໄດ້ເຊົາ ພໍອັນນັ້ນຝອຍໆ ນີ້ແຫຼະ ນີ້ຝົນຝອຍຕົກຢູ່ໃນຟຸຍນີ້ ຍຸບຍັບຍຸບຍັບຢູ່ ຊິໄປໃສບໍ່ໄດ້ກໍພໍກະເທືອນໄປ. ດຽວມື້ນີ້ຄືຊິບໍ່ໄດ້ໄປທາງໃດດອກ ຢ້ານແມ່ນໄດ້ນັ່ງລົມກັນກັບເມຍຢູ່ໃນເຮືອນນີ້ແຫຼະ. ພໍດີເພິ່ນມີງານມີວຽກຫຍິບສິ້ນເພິ່ນ ເຂົາເຈົ້າເອົາສິ້ນມາໃຫ້ຕັດ ມືສະໝັກຫຼິ້ນຫຍິບສິ້ນກໍໄດ້. ດຽວມື້ນີ້ຕ້ອງໄດ້ຕັ້ງກ້ອງແລ້ວ ຢູ່ໃນເຮືອນມື້ນີ້ນະ ບໍ່ໄດ້ອອກຖ່າຍຄລິບມາສອງມື້ແລ້ວເດ້ ວ່າຝົນຕົກຕະຫຼອດຕໍ່ເນື່ອງ. ເບິ່ງເພິ່ນ ນັ່ງເບິ່ງເພິ່ນຫຍິບສິ້ນກ່ອນມື້ນີ້. ນີ້ມືສະໝັກຫຼິ້ນ ດົນໆ ຈະມີຜູ້ເອົາສິ້ນມາໃຫ້ຫຍິບ ພໍໄດ້ຝຶກວິຊາໄປນຳ ເພິ່ນວ່າເດ້ ສຶກສາຮຽນຮູ້ໄປພ້ອມ. ມັນຈະຂຶ້ນໄຟນີ້ໄປຕົວນີ້. ເຈົ້າກໍໄດ້ຮຽນຢູ່ຫວາເຖົ້າ? ບໍ່ ຮຽນຈັກປີ? 4 ປີ. ຢູ່ແຖວບ້ານເຮົານີ້ຫວາ? ຮຽນບໍ່ຮອດປີ? ອັນນ່າ ເວົ້າພື້ນເພິ່ນນັ້ນຮຽນຫຍິບສິ້ນພີ່ນ້ອງ ຕອນເປັນຊອນສາວສ່ຳນ້ອຍ ແລ້ວເພິ່ນໄປຮຽນຫຍິບສິ້ນ ໄດ້ຈັກເດືອນ? ປະມານ 2 ເດືອນ 3 ເດືອນ. ແລ້ວກໍຄິດວ່າເຮັດໄດ້ຢູ່ແມ່ນບໍ່ນີ້? ຈັ່ງເອົາສິ້ນເພິ່ນມາຫຍິບນີ້ 3 ເດືອນກໍບໍ່ໜ້ອຍເດ້ ດົນເຕີບເດ້. ບັດນີ້ຂ້ອຍກໍຍັງສົງໄສຢູ່ ມັນຕັ້ງແຕ່ເຈົ້າຮຽນຈົບມານະ ກໍຍັງຈື່ຢູ່ຫວາ? ບໍ່ຢາກຈື່ປານໃດຫວາ? ບໍ່ມີຈັກ. ແມ່ນ ຈັກໜ່ວຍນີ້ຫາກໍຊື້ເພິ່ນມາເດ້ພີ່ນ້ອງ ຊື້ມືສອງ. ຊື້ເທົ່າໃດກໍເຖົ້າ? 3 ລ້ານຫວາ? ຊື້ 3 ລ້ານ ຈັກເກົ່າ. ກໍມີຕຳລາຢູ່ຫວາ? ເຈົ້າໄດ້ຂຽນໄວ້ຢູ່ແມ່ນບໍ່? ສູດເກົ່າເຄີຍຮຽນຫັ້ນນະ ຈົດໄວ້ ຖິ້ມໝົດ ຖິ້ມໝົດ. ແມ່ນບໍ່ເນາະບາດນີ້? ຈົດໄວ້ ບໍ່ ຈົດໄວ້ກໍຖິ້ມ. ມັນຊິເປັນຕາເປັນດົງບໍ່ເນາະ ສິ້ນເພິ່ນນີ້ເນາະ. ແຕ່ວ່າກໍພໍຈຳໄດ້ລາງໆຢູ່ແມ່ນບໍ່? ເພາະວ່າຜ່ານມາກໍຫຼາຍປີແລ້ວພີ່ນ້ອງເອີຍ. ຕາມທີ່ຖາມເພິ່ນວ່າ ຮຽນມາແລ້ວກໍບໍ່ຄ່ອຍໄດ້ໄປຫຍິບຫັ້ນນະ. ຮຽນມາແລ້ວກໍພໍດີກໍມາເຮັດວຽກຢູ່ໃນໂຮງງານ ກໍເລີຍໄດ້ມາເຫັນຜູ້ບ່າວຝັ່ງໄທແມ່ນບໍ່? ເຫັນຜູ້ບ່າວມາແຕ່ບຸລີລຳພີ່ນ້ອງ ກໍມາເຫັນເພິ່ນຢູ່ໃນໂຮງງານນັ້ນແຫຼະ. ຄິດວ່າຈະເປັນແບບນັ້ນເນາະ ຄືທີ່ວ່າຮຽນອັນນ່າ ຫຍິບເຄື່ອງ ແລ້ວກໍໄປໂຮງງານ ແລ້ວກໍໄປມາພໍ້ກັບເຮົາຢູ່ໂຮງງານນັ້ນແຫຼະ. ກໍເລີຍໄດ້ເຮັດວຽກໂຮງງານ ເລີຍບໍ່ໄດ້ອັນຫຍິບເຄື່ອງຫັ້ນນະ ກໍເລີຍບໍ່ແນ່ໃຈ. ເຮີ ໂທລະສັບຫວາ? ໂທລະສັບດັງ. ຢູ່ໂຊນນີ້ກໍເປັນຂອງເຮືອນຄົວພີ່ນ້ອງ. ດຽວຂໍອະນຸຍາດຮັບໂທລະສັບແປັບໜຶ່ງ. ສຳພາດຕໍ່ ຊ່າງສະໝັກຫຼິ້ນນີ້. ແຕ່ວ່າເພິ່ນເຮັດກໍມີເດ້ ຫຼັງຈາກຊື້ຈັກ ຈັກອັນນີ້ຊື້ມາບໍ່ແມ່ນອັນປີແລ້ວນີ້ແມ່ນເນາະ ເຖົ້າຈຳບໍ່ໄດ້ບໍ່? ປະມານປີປາຍ ປະມານປີໜຶ່ງລະ. ແຕ່ວ່າກໍບໍ່ຄ່ອຍໄດ້ຫຍິບ ແຕ່ວ່າຕັ້ງແຕ່ມີຈັກນີ້ກໍສ່ວນຫຼາຍກໍແມ່ນລູກຫຼານ ຫຼືວ່າຄົນຂ້າງຄຽງເຂົາຮູ້ເນາະ ແລ້ວເຂົາກໍເອົາສິ້ນມາໃຫ້ ແລ້ວເພິ່ນກໍຈະມີຄວາມລຶ້ງມືໄປແດ່ແລ້ວວ່າຊັ້ນເດ. ຈື່ ເລີ່ມຄິດໄດ້ ເລີ່ມວິຊາຮຽນຜ່ານມາຫັ້ນນະ ພໍຮູ້ ແລ້ວກໍພໍໄດ້ ກໍຫຼາຍຜືນແລ້ວເດ້ລະ ບໍ່ແມ່ນໄດ້ສາມສີ່ຜືນແລ້ວຫວາ ຫຍິບ. ແຕ່ວ່າເບື້ອງຕົ້ນນີ້ຫຍິບແບບຊ່ວຍເຫຼືອຫັ້ນນະ ຈັກຊິໄດ້ເງິນບໍ່ ຢ້ານບໍ່ໄດ້ຫຼາຍກວ່າ. ເພິ່ນວ່າອາໄສວ່າຮຽນໄປນຳ ເພິ່ນວ່າເດ້. ເຈົ້າຮູ້ລາຄາບໍ່ບາດນີ້? ຄັນເຮົາໄປຫຍິບຢູ່ອັນຮ້ານຮັບຈ້າງເຂົານະ ເຂົາຫຍິບຜືນໜຶ່ງເທົ່າໃດສ່ຳນີ້ນະ? 50 ພັນ 50,000 ຕໍ່ຜືນໜຶ່ງ. ອັນນີ້ຂອງ ລູກຫຼານໃກ້ຄຽງກັນກໍຊິຊ່ວຍເຫຼືອເຂົາຫັ້ນແຫຼະເນາະ. ບໍ່ໄດ້ເອົາເງິນດອກ ວ່າຊັ້ນເດ້. 50,000 ນີ້ກໍປະມານເທົ່າໃດ? ປະມານ 80 ກວ່າບາດພຸ້ນເດ້ເນາະ ຖ້າເປັນເງິນໄທອະ ຄ່າຫຍິບ. ຫຼັງຈາກໂຮງງານທີ່ເພິ່ນໄປເຮັດນຳເຮົາຫັ້ນເນາະ ເພິ່ນເປີດຮັບພະນັກງານແລ້ວກໍມາເຫັນເພິ່ນນີ້ ກໍຜູ້ສາວຢູ່ໂຮງງານກໍມີຫຼາຍເດ້ພີ່ນ້ອງເອີຍ ບໍ່ແມ່ນໜ້ອຍເດ້. ປະມານເທົ່າໃດວະ? ປະມານຫົກເຈັດຄົນພຸ້ນເດ້ເນາະ ເທົ່າຕອນພະນັກງານຜູ້ສາວລາວທີ່ວ່າໄປເຮັດວຽກໃນບໍລິສັດທີ່ວ່າເຮົາໄປຢູ່ ກໍມີແຕ່ຜູ້ງາມໆດອກ ແຕ່ວ່າຫາກມາເຫັນເພິ່ນນີ້ ສະບັດຄືວ່າຢາກງາມກວ່າໝູ່ເດ້ ເມຍເຮົານີ້ພີ່ນ້ອງເອີຍ. ວ້າວ ແລ້ວກໍເພິ່ນກໍເປັນກັນເອງເດ້ ເພິ່ນກໍໃຫ້ໂອກາດເຮົາໄດ້ລົມນະ ກໍຈັ່ງວ່າໄດ້ມາຢູ່ ຕັດສິນໃຈຢູ່ກັບເພິ່ນ ກໍໃຫ້ພໍ່ໃຫ້ແມ່ຢູ່ພຸ້ນແຫຼະ ມາແຕ່ບຸລີລັມ ແລ້ວຂ້າມແມ່ນ້ຳໂຂງມາ. ຕອນນັ້ນກໍມີອາວມີອານ້າບ່າວປະມານຫ້າຫຼືຫົກຄົນເດ້ ມາ ຜູ້ເຖົ້າ ພໍ່ແມ່ແດ່ ອາວອາ ນ້າບ່າວນ້າສາວມາ ບ້ານໃກ້ເຮືອນຄຽງປະມານຫົກເຈັດຄົນພຸ້ນແຫຼະ ບໍ່ແມ່ນເຕັມໝົດລົດແລ້ວກະບະ. ສູ່ຂໍເພິ່ນກັບເງິນ 500,000 ຕອນນັ້ນ ນາຍບ້ານມາເຮັດບົດບັນທຶກໃຫ້. ຫຼັງຈາກມາສູ່ຂໍເພິ່ນແລ້ວກະປະກອບເອກະສານ ແລ່ນຂໍໃບອັນນັ້ນເດ້ ໃບສ້າງຄອບຄົວເນາະ ໃບແຕ່ງດອງລະຫວ່າງປະເທດ. ສູ່ຂໍແລ້ວກໍປະກອບເອກະສານ ມັນຕ້ອງມີຫຼັກຖານເດ້ ມັນຕ້ອງມີໃບສູ່ຂໍຈາກທາງບ້ານປະກອບ ເພື່ອຈະໄປຂໍໃບແຕ່ງດອງຫັ້ນນະ ລະຫວ່າງປະເທດ. ກະໂຊກດີຢູ່ຈັ່ງໜຶ່ງ ຕອນນັ້ນເຮົາເປັນຄົນບໍລິສັດເດ້ເນາະ ເຮົາກໍເລີຍ ທາງບໍລິສັດເພິ່ນຊ່ວຍແລ່ນ. ອີກຢ່າງໜຶ່ງ ທາງເຖົ້າແກ່ເນາະ ເຖົ້າແກ່ທີ່ວ່າເຮົາເຮັດວຽກນຳເພິ່ນກໍເປັນຄົນໄທຢູ່ແລ້ວ ເພິ່ນມາເຮັດກິດຈະການຢູ່ລາວຫັ້ນນະ ເພິ່ນກໍເລີຍອາສາເປັນຜູ້ໃຊ້ຈ່າຍ ແລ້ວກໍແລ່ນເອກະສານ ເພິ່ນກໍໃຫ້ເລຂາຂອງບໍລິສັດຫັ້ນແລ່ນໃຫ້ຊ່ວຍອີກເປັນແຮງໜຶ່ງ. ກໍໂຊກດີຈັ່ງໜຶ່ງຍັງວ່າ ຫຼັງຈາກແລ່ນເອກະສານຂໍແຕ່ງດອງລະຫວ່າງປະເທດນີ້ກໍປະມານເທົ່າໃດວະ ປີປາຍພຸ້ນເດ້ເນາະເຖົ້າ ປີປາຍເກືອບ 2 ປີ ຈັ່ງໄດ້ ເພິ່ນຈັ່ງອະນຸມັດໃຫ້ຫັ້ນນະ ເພິ່ນຈັ່ງເຊັນ ແລ້ວກໍໜັງສືກໍອອກມາ ໜັງສືອອກມາປະມານປີ 2000 ເຮົາແລ່ນໄດ້ປີປາຍປະມານນັ້ນ ກໍໄດ້ໜັງສືແຕ່ງດອງມາ ກໍຈັ່ງໄດ້ຢູ່ມາຍາວເທົ່າຊຸມື້ນີ້ແຫຼະ. ແຕ່ວ່າເລື່ອງພາສະປອດເຮົານີ້ກໍຍັງບໍ່ຂາດເນາະ ເພາະວ່າເຮົາກໍຍັງໃຊ້ເປັນສັນຊາດໄທຢູ່ຄືເກົ່າ ຕັ້ງແຕ່ວ່າມາຈົດທະບຽນຢູ່ລາວຊີ້ນະ ຂໍເອກະສານແຕ່ງງານຢູ່ລາວ. ຊ່ວງທີ່ແລ່ນເນາະ ແຕ່ວ່າເວົ້າພື້ນຕອນແລ່ນທຳອິດນະ ເອກະສານທີ່ເຮົາຫຼັງຈາກຈົດທະບຽນ ຫຼັງຈາກທີ່ສູ່ຂໍເນາະ ນາຍບ້ານເຮັດໃບຢັ້ງຢືນການສູ່ຂໍຜູ້ບ່າວສາວໃຫ້ ແຕ່ວ່າເຮົາກໍຍັງ ຊ່ວງນັ້ນລະຈະເຮັດຫຍັງບໍ່ໄດ້ເນາະ ຊິແຕ່ງດອງ ຫຼືວ່າຊິຈັດງານນີ້ບໍ່ໄດ້ເດ້ ເພາະວ່າເພິ່ນບໍ່ມີ ຕ້ອງໄດ້ໃບອະນຸຍາດຈາກຂັ້ນເທິງ ຈາກນະຄອນຫຼວງສາກ່ອນຫັ້ນນະ. ກໍໄດ້ເອົາໂຕນີ້ໄປປະກອບເອກະສານທີ່ເຮົາຕ້ອງເອົາມາ ເພິ່ນກໍ ທາງບໍລິສັດບອກວ່າມີຫຍັງແດ່ເນາະ ມີ ຖ້າຈຳບໍ່ຜິດເນາະ ມັນຈະມີອັນນັ້ນ ໃບປະຫວັດອາຊະຍາກອນຫັ້ນນະ ໃບປະຫວັດອາຊະຍາກຳຂອງເຮົານີ້ນະ ເຮົາຈະຕ້ອງໄປເອົາຢູ່ພຸ້ນເດ້ ຢູ່ກຸງເທບ. ຈຳໄດ້ວ່າຕອນນັ້ນໄປເອົາຢູ່ກຸງເທບເນາະ ຢູ່ກົມຕຳຫຼວດໃຫຍ່ ຢູ່ກຸງເທບພຸ້ນແຫຼະ. ປະຫວັດອາຊະຍາກອນ ສອງມາລະແມ່ນໃບຢັ້ງຢືນຄວາມເປັນໂສດຢູ່ທີ່ອຳເພີເນາະ. ແລ້ວກໍຄິດວ່າຈະມີແຕ່ເທົ່ານັ້ນ ແລ້ວກໍມີກ່ຽວກັບໃບທະບຽນບ້ານເນາະ ສຳເນົາທະບຽນບ້ານ ບັດປະຈຳຕົວ ພາສະປອດ ປະເພດນີ້ແຫຼະ. ຫຼັກໆກໍມີແຕ່ພຽງສ່ຳນີ້ເນາະ ເອກະສານຢູ່ຝັ່ງໄທ ແລ້ວກໍຈັ່ງເອົາມາປະກອບຢູ່ຝັ່ງລາວ ທາງບໍລິສັດເພິ່ນແລ່ນໃຫ້ ເອກະສານພາສາໄທທຸກຢ່າງ ກໍຈະມາຮອດລາວ ແລ້ວຈະແປເປັນພາສາລາວທັງໝົດເລີຍ. ບໍ່ວ່າຈະເປັນປະຫວັດ ຫຼືວ່າເປັນ ເວົ້າງ່າຍໆຄືຕົວໜັງສືຂອງໄທຫັ້ນນະ ທຸກສິ່ງທຸກຢ່າງຈະແປເປັນພາສາລາວໝົດ ແລ້ວກໍໄປປະກອບ ທາງບໍລິສັດເພິ່ນກໍແລ່ນ ກໍຈັກຍາກຫຼືງ່າຍບໍ່ຮູ້ ເພາະວ່າທາງບໍລິສັດເພິ່ນແລ່ນ. ແຕ່ວ່າຊຸມື້ນີ້ເນາະ ຊຸມື້ນີ້ສຳບາຍເດ້ ຊຸມື້ນີ້ໄດ້ຍິນເພິ່ນວ່າ ມັນມີບໍລິສັດທີ່ວ່າຮັບແລ່ນເອກະສານກ່ຽວກັບລະຫວ່າງປະເທດແບບນີ້ນະ ຊຸມື້ນີ້ນະ ສະແດງວ່າມີເງິນແລ້ວກໍມັນມີຊິບປິ້ງແລ່ນສຳບາຍຊຸມື້ນີ້ນະ. ໂອ້ ມີສະມາຊິກມາຫຼິ້ນນຳມື້ນີ້ເຖົ້າ. ຈະເອ. ອັນນີ້ເຫຼນພີ່ນ້ອງ ລູກຂອງຫຼານ ອີນາງພຸ້ນ ແມ່ມັນເປັນຫຼານ. ອັນນີ້ເປັນເຫຼນນີ້ນະ. ແມ່ຕູ້ກິນຫວາ? ໂອ້ ໃຈເດີ. ຕອນນັ້ນ ອັນເວົ້າຄືນຫຼັງໜ້ອຍໜຶ່ງພີ່ນ້ອງ ຕອນທີ່ວ່າມາ ຫຼັງຈາກໃຫ້ທາງບ້ານເພິ່ນສູ່ຂໍໃຫ້ແລ້ວນີ້ກະມີແຕ່ເຮັດຂວັນເດ້ ໄດ້ເຮັດຂວັນໜ້ອຍໜຶ່ງເດ້. ແຕ່ວ່າຍັງຈັດງານໃຫຍ່ບໍ່ໄດ້ ມີແຕ່ເຮັດຂວັນພາຍໃນຄອບຄົວຫັ້ນນະ ສູ່ຂວັນນ້ອຍວ່າຊັ້ນຕໍ່ໄປ ແລ້ວກະຢູ່ນຳເພິ່ນ ແລ້ວກະແລ່ນເອກະສານໄປພ້ອມຫັ້ນນະ ລໍໜັງສືອອກ. ແຕ່ວ່າຫຼັງຈາກສູ່ຂໍເພິ່ນເງິນ 500,000 ຫັ້ນ ຍັງວ່າ ກໍອັນນັ້ນ ແມ່ເຖົ້າຫັ້ນກໍຈະບໍ່ໄດ້ຈັດງານເລີຍຫັ້ນລະ ຈະບໍ່ໄດ້ໃຫ້ເງິນ 500,000 ຖືວ່າບໍ່ໄດ້ໃຫ້ເພິ່ນຊ້ຳນະ ມີແຕ່ວ່າຊື້ຄຳໃຫ້ເພິ່ນແມ່ນບໍ່ເຖົ້າ? ຊື້ຄຳໃຫ້ແມ່ເຖົ້າຫັ້ນ 2 ສະລຶງເນາະ. ຕອນນັ້ນກໍຈະພໍດີເງິນ 200,000 ຫັ້ນລະບໍ່ 200,000 ກີບ ເງິນ 500,000 ກີບ. ແຕ່ວ່າໃຫ້ພໍ່ເຖົ້ານີ້ ເພາະວ່າພໍ່ເຖົ້ານີ້ຊື້ແຫວນຕິ ແມ່ນບໍ່? ໄປຊື້ແຫວນໃຫ້ພໍ່ເຖົ້າຜູ້ລະ 2 ສະລຶງ ກັບແມ່ເຖົ້າຄຳ 2 ສະລຶງຄືກັນ. ກໍມີແຕ່ຊື້ເຄື່ອງໃສ່ມືໃສ່ຄໍໃຫ້ພໍ່ເຖົ້າແມ່ເຖົ້າ ແລ້ວກໍຖືວ່າເງິນ 500,000 ກໍບໍ່ໄດ້ປົງ ເພາະວ່າໄດ້ເຮັດຂວັນນ້ອຍ ແລ້ວກໍຢູ່ນຳກັນເລີຍງ່າຍໆນະ. ເທົ່າຊຸມື້ນີ້ແຫຼະພີ່ນ້ອງເອີຍ ຈົນພໍ່ເຖົ້າແມ່ເຖົ້າເສຍ ກະມາຄິດໄປຄິດມາ ເພິ່ນວ່າບໍ່ຈັດແຫຼະວ່າຊັ້ນ ດອງເດີງບໍ່ເຮັດແຫຼະ ເຖິງຈະໄດ້ໜັງສືອອກມາ ແຕ່ວ່າກະບໍ່ເຮັດ ເພາະວ່າມັນກະ ມັນຢູ່ນຳກັນດົນ ມັນຢາກເຖົ້າຫຼາຍແລ້ວລະ ແລ້ວກະຄິດວ່າຈັດງານໄປກະເປືອງເງິນໄປຫຼາຍ ເພາະວ່າກ່ອນໜ້ານັ້ນເຮົາກະໄດ້ເຮັດຂວັນມາແລ້ວຫັ້ນນະ ກະພີ່ນ້ອງອ້ອມແອ້ມເພິ່ນກະຮັບຮູ້ແລ້ວປະມານນັ້ນນະ ກະເລີຍບໍ່ໄດ້ເຮັດ. ໃນປັດຈຸບັນກະຢູ່ກັນມາບໍ່ມີບັນຫາໃດລະ ບໍ່ໄດ້ຈັດງານດອງກະໄດ້. ມາໃຫ້ຕູ້ກິນໄດ້ມະ ມານີ້. ໂອ້ ຫຼຽນນີ້ມັນກໍຍັງຮູ້ໃຈດີນີ້ ໃຫ້ຕູ້ນີ້. ເອົາຜູ້ລະເຄິ່ງບໍ? ເອົາ. ໂອ້ ຄືມາຫຍາບແທ້ຂະໜົມທອງມ້ວນເຈົ້າ. ມັນນະ ຖືກລົມຫຼາຍ. ເອົາ ຕູ້ຊິເອົາໂຕນ້ອຍນີ້ດອກ ເອົາໂຕໃຫຍ່ຊະເຈົ້າຫັ້ນນະ. ໂອ້ ຫຼຽນສາວ. ເອົາ ເຕັ້ນແຍະໆຢູ່ຫັ້ນລະ. ເອົາ ມັນຊິຕົ້ມແລ້ວ ລະວັງເດີ ມັນຊິຫົວສັກລົງຫັ້ນນະ. ເອົາ ຊິຈັບມັນກໍຍັງບໍ່ຢາກໃຫ້ຈັບມັນເດ້ເພິ່ນນະ ເພາະມັນເກັ່ງ. ເຫັນບໍ່ ອີໝານ້ອຍເວົ້າປາໝາ ລ້ຽງ ຫຼານ ລູກຂອງຫຼານ ເຫຼນ. ເອົ້າ ຮອດໃສລະເມື່ອກີ້ນີ້ລົມ ລືມເລີຍ. ຊື້ຄຳໃຫ້ພໍ່ເຖົ້າ ຊື້ຄຳໃຫ້ພໍ່ເຖົ້າ. ແຕ່ວ່າຕອນແລ່ນນັ້ນເອກະສານເນາະ ຕອນເອກະສານອອກຫັ້ນນະພີ່ນ້ອງເອີຍ ຕອນໄປຮັບທີ່ວ່າ ຕອນເຮົາໄປຮັບຢູ່ໃສວະ ຢູ່ ປກສ ນະຄອນຫຼວງຫັ້ນນະ ຫຼັງເກົ່າທີ່ວ່າມີຕົ້ນຊຳຊາຕັ້ງແຕ່ຢູ່ແຖວອັນທາດຝຸ່ນນະພີ່ນ້ອງ. ຕອນໄປຫັ້ນກໍຈຳໄດ້ວ່າ ບໍ່ແມ່ນເມຍນີ້ກໍຖືພາໄດ້ຫັ້ນ ຕອນໄປຮັບ. ເກີດລູກແລ້ວວ່າ ເກີດລູກແລ້ວວ່າ ປີ 2000 ເກີດລູກໃໝ່ໆເນາະ ໄປຮັບອັນໃບແຕ່ງດອງຫັ້ນນະ ກໍມີທາງເຖົ້າແກ່ເນາະ ທາງເຈົ້າຂອງບໍລິສັດ ແລ້ວກໍມີເລຂາທາງຫົວໜ້າທາງຝັ່ງໄທ ແລະ ຫົວໜ້າຝັ່ງລາວແດ່ ໄດ້ໄປສອງສາມຄົນເນາະ ອາປານແດ່ສາມຄົນ. ແຕ່ວ່າເຮົາກໍບໍ່ໄດ້ຮູ້ວ່າວິທີອັນເຮົາໄປຮັບໃບແຕ່ງດອງຈະເຮັດແບບໃດ ແຕ່ວ່າທຸກຢ່າງເພິ່ນຈະຕຽມໝົດ. ຮູ້ສຶກວ່າເພິ່ນຈະຊື້ໄອ້ກະເຊົ້າຂອງຂວັນໄປເດ້ເນາະ ໄປມອບໃຫ້ທາງອັນເຈົ້າຄອງຫັ້ນນະ ເຈົ້າຄອງນະຄອນ. ໂອ້ ຈັກຈຳບໍ່ໄດ້ເຈົ້າຄອງ ຈັກເພິ່ນຊື່ຫຍັງ ແຕ່ວ່າເຮົາຕ້ອງເປີດເບິ່ງຢູ່ໃນໃບພຸ້ນແຫຼະ ຈັ່ງຊິຮູ້ ຢູ່ໃນໃບທີ່ວ່າໃບແຕ່ງດອງຫັ້ນນະ. ກໍບໍ່ໄດ້ມີອັນໃດ ມີແຕ່ວ່າເພິ່ນຈະຂຶ້ນໄປກ່າວ ແລ້ວກໍຖາມເດ້ ຖາມເຮົາແຕ່ລະຄົນເນາະ. ທີແລກທຳອິດເພິ່ນຈະຖາມເຮົາກ່ອນວ່າ ເຮົາຈະຍິນຍອມເອົາຜູ້ນີ້ເປັນເມຍ ເປັນພັນລະຍາບໍ່ ແບບນັ້ນນະ. ເຮົາກໍບອກວ່າຍິນຍອມ. ແລ້ວເພິ່ນກໍມາຖາມຝ່າຍຍິງອີກວ່າ ຍອມຮັບເອົາເຮົານີ້ເປັນຜົວບໍ່ ແບບນີ້ເດ້ ກ່ອນທີ່ຈະອອກຫັ້ນນະ ກ່ອນທີ່ເພິ່ນຈະຈ້ຳກາເຊັນອະນຸມັດໃຫ້ຫັ້ນນະ. ເຮົາກໍບອກວ່າຍິນຍອມ ຍອມຮັບ ອັນນ່າ ສະໝັກໃຈຫັ້ນນະ ເພາະວ່າເພິ່ນວ່າເຄີຍມີເຫດການແບບນີ້ເນາະ ເພິ່ນກໍເວົ້າສູ່ຟັງ ທາງອັນເຈົ້າຄອງນະຄອນເດ້ ເພິ່ນວ່າເຄີຍມີເຫດການແບບນີ້ທີ່ວ່າ ມາເຖິງຈຸດນີ້ແລ້ວ ແລ້ວມາຖາມເຂົານະ ບາງຄົນກໍປະຕິເສດກໍມີ ເພິ່ນວ່າ ບໍ່ຢາກແຕ່ງຫັ້ນນະ ບໍ່ຢາກອັນນັ້ນເຫັນດີຫັ້ນນະ. ເພິ່ນກໍເລີຍວ່າ ແຕ່ນັ້ນມາເພິ່ນກໍ ແຕ່ລະຄູ່ນີ້ມາເພິ່ນຈະຕ້ອງຖາມ ກ່ອນທີ່ເພິ່ນຈະເຊັນອະນຸມັດ ແລ້ວກໍປະທັບຕາໃຫ້. ຫຼັງຈາກນັ້ນກໍໄດ້ມາ ພິທີກໍບໍ່ໄດ້ໃຫຍ່ດອກ ນ້ອຍໆ ທາງກະຊວງຂອງລາວເພິ່ນກໍມີເຈົ້າໜ້າທີ່ຂອງເພິ່ນຢູ່ ກໍມີເລຂາເພິ່ນກໍສອງສາມຄົນຄືກັນເນາະ ໃນງານທີ່ວ່າແຕ່ງດອງຫັ້ນນະ ງານອະນຸມັດໃບສ້າງຄອບຄົວ ໃບແຕ່ງດອງຫັ້ນນະ ນ້ອຍໆ ແຕ່ວ່າມີຄວາມສຳຄັນຫຼາຍ. ກໍຈະໄດ້ຮູ້ມາແຕ່ນັ້ນມາວ່າວິທີອັນນັ້ນ ແຕ່ໃນປັດຈຸບັນນີ້ບໍ່ແນ່ໃຈວ່າເພິ່ນຊິເຮັດແບບນີ້ບໍ່ບຸ ບໍ່ແມ່ນອັນເອົາເງິນ ບາງເທື່ອເພິ່ນກໍຊິຈ້າງເຂົາເຈົ້າເຮັດ ແລ້ວກໍຖ້າຮັບເອົາຢູ່ເຮືອນ ຫຼືຈັ່ງໃດກໍບໍ່ແນ່ໃຈ ເພາະວ່າຊຸມື້ນີ້ມັນອາດຈະບໍ່ຄືແຕ່ກີ້ບໍ່ ຫຼືຈັ່ງໃດ ກໍຍັງບໍ່ແນ່ໃຈ. ອັນນີ້ເຮົາກໍມາເລົ່າສູ່ຟັງໃນອັນແຕ່ຕອນແຕ່ກີ້ນະ ຕັ້ງແຕ່ 20-30 ປີທີ່ແລ້ວພຸ້ນ ມາເລົ່າສູ່ກັນຟັງ. ໃນປັດຈຸບັນນີ້ກໍຍັງບໍ່ແນ່ໃຈເດີວ່າເພິ່ນຈະເຮັດແບບໃດ. ຢາກສົນກັບອັນແມ່ຕູ້ມັນ. ເອົ້າ ກະຊິປະມານສ່ຳນີ້ແຫຼະພີ່ນ້ອງເອີຍ ມັນກະພໍດີຫຼານມາຫຼິ້ນ ລູກຫຼານມາຫຼິ້ນນຳ ຄິດອັນໃດບໍ່ໄດ້ອອກ ບໍ່ຄ່ອຍອອກປານໃດ. ກະມີແຕ່ຍັງອີກຍາວຢູ່ເດ້ ຄັນຊິເວົ້າເລື່ອງອັນ ຕໍ່ມາຍັງຊິມີການ ຫຼັງຈາກໄດ້ໃບແຕ່ງດອງແລ້ວກໍຍັງແລ່ນເອກະສານກ່ຽວກັບອັນຂໍຢູ່ລາວຖາວອນອີກເດ້ພີ່ນ້ອງເອີຍ. ຂັ້ນຕອນມັນຈະເປັນຈັ່ງໃດນີ້ກະ ດຽວເອົາໄວ້ຕິດຕາມກັນໃນຕອນຕໍ່ໄປ ເພາະວ່າຄືຊິຍາວໂພດ ກໍຢາກແດ່ ຫຼານມາຫຼິ້ນນຳແດ່ ກໍບໍ່ສະດວກປານໃດ. ແຕ່ມື້ໜ້າຂ້າພະເຈົ້າຈະເລົ່າສູ່ຟັງພີ່ນ້ອງເອີຍ ຍັງມີອີກຫຼາຍເລື່ອງຫຼາຍລາວ ກ່ຽວກັບປະຫວັດທີ່ວ່າໄທມາຢູ່ລາວເຮົາຊີ້ນະ ມາສ້າງຄອບຄົວ ມາປັກຫຼັກ ແລ້ວກະມາຂໍຢູ່ລາວແບບຖາວອນຫັ້ນນະ ຍັງມີອີກຫຼາຍເອກະສານທີ່ວ່າຕ້ອງໄດ້ເລົ່າສູ່ຟັງ. ສຳລັບຄລິບນີ້ກະເອົາໄວ້ສ່ຳນີ້ສາກ່ອນພີ່ນ້ອງ ເອົາໄວ້ເຈີກັນໃນຄລິບຕໍ່ໄປ. ຂໍຂອບໃຈອີກທີໜຶ່ງສຳລັບ FC ສຳລັບຄລິບນີ້ຂອບໃຈ ສະບາຍດີ.